ສະບາຍດີ, ຂ້ອຍຊື່ ມາໂຄ ມົກ CEO ບໍລິສັດ MOK BYD ລາວ. ມື້ນີ້ຂ້ອຍຮູ້ສຶກຕື່ນເຕັ້ນຫຼາຍ ເພາະນອກຈາກພວກເຮົາແລ້ວ ຍັງມີຄູ່ຫູທີ່ແຂງແກ່ນເຊັ່ນ BYD Shark 6 ແລະ ຍັງມີແຂກຮັບເຊີນສຸດພິເສດຂ້າງໆຂ້າພະເຈົ້າ. ຜູ້ທຳອິດຕໍ່ຈາກຂ້າພະເຈົ້າເປັນເຈົ້າຂອງ BYD Shark 6 ຂອງພວກເຮົານຳ. ລົບກວນອ້າຍແນະນຳຕົວເອງແດ່. ສະບາຍດີ, ເຮົາຊື່ຄຳເຟືອງ. ສະບາຍດີ, ຂ້າພະເຈົ້າຊື່ໄອເນາະ. ແນ່ນອນ ມື້ນີ້ນອກຈາກແຂກຮັບເຊີນທັງສອງທ່ານແລ້ວ, ເຮົາຍັງມີແຂກຮັບເຊີນດ້ານຫຼັງອີກ. ແລະ ນີ້ແມ່ນແຂກຮັບເຊີນທີ່ເວົ້າມາ, ມ້າສີ່ໂຕທີ່ຊົງພະລັງ. ມື້ນີ້ຈະເປັນການເດີນທາງທີ່ເຕັມໄປດ້ວຍແຮງບັນດານໃຈ ແລະ ຄວາມໜ້າຫຼົງໄຫຼ. ຢາກໃຫ້ທຸກທ່ານມາກັບເຮົາ. Let's go! ຂ້າພະເຈົ້າຄິດວ່າຟັງຊັນລົດຂອງພວກເຮົານີ້ດີຫຼາຍ, ທັງກ້ອງສາມມິຕິ ແລະ ກ້ອງຕ່າງໆຂອງລົດຄັນນີ້ ເຮັດໃຫ້ມອງເຫັນພາບແຕ່ລະມຸມໄດ້ຢ່າງຊັດເຈນເລີຍ. ລົດກະບະ BYD Shark 6 ຂອງພວກເຮົາ ມີລະບົບກວດສອບຄວາມປອດໄພຂອງລົດທີ່ຕາມມາດ້ານຫຼັງ. ເບິ່ງນີ້, ຜູ້ໃຊ້ລົດກະບະສ່ວນຫຼາຍອາດບໍ່ຮູ້ວ່າປຸ່ມນີ້ໃຊ້ໄວ້ເຮັດຫຍັງ. ແທ້ຈິງແລ້ວປຸ່ມນີ້ເປັນປຸ່ມເລືອກ ເພາະລົດ BYD Shark 6 ຂອງພວກເຮົາເປັນລະບົບ DMO ແລະ ໃນລະບົບ DMO ກໍຈະມີສອງໂໝດອີກ. ໂໝດທີໜຶ່ງກໍຄືໂໝດ EV ແລະ ໂໝດທີສອງແມ່ນໂໝດ HEV. ສຳລັບໂໝດ EV ທຸກຄົນຮູ້ດີເມື່ອເຮົາຂີ່ໃນຕົວເມືອງວຽງຈັນ, ທ່ານສາມາດໃຊ້ໂໝດໄຟຟ້າລ້ວນໄດ້, ພຽງແຕ່ເລືອກ EV. ຖ້າຫາກທ່ານຕ້ອງການອອກທ່ຽວປ່າຄືແບບນີ້ ຫຼື ອອກໄປຊານເມືອງ, ເຮົາກໍຈະເລືອກໂໝດ HEV ແລະ ໃນໂໝດ HEV ກໍຈະມີໂໝດຂັບເຄື່ອນຢູ່ສີ່ຮູບແບບ. ເຊິ່ງລະບົບກໍຈະໃຊ້ການຄຳນວນແບບອັດຕະໂນມັດ ວ່າລົດຈະໃຊ້ໂໝດແບບໃດຈຶ່ງຈະເໝາະສົມ ເພື່ອຄວາມປະຢັດທີ່ສຸດສຳລັບສະຖານະການທີ່ເໝາະສົມຕ່າງໆ. Hi, BYD. May I have some music? ຕອນນີ້ເຮົາມາຢູ່ໃນສະພາບອາກາດ ແລະ ສະຖານທີ່ທີ່ດີຫຼາຍ. ເຮົາຈະຂັບລົດໄປພ້ອມກັບມ້າ ໄປຕາມຖະໜົນທີ່ມີຄວາມທ້າທາຍ ຕາມທີ່ມ້າຈະພາເຮົາໄປ. ດັ່ງນັ້ນ ກ່ອນອື່ນເຮົາຕ້ອງເລືອກໂໝດກ່ອນ. ໂໝດທີ່ເຮົາຈະໃຊ້ແມ່ນ Sand Land ເນາະ ເພາະວ່າພື້ນທີ່ຢູ່ນີ້ແມ່ນເຕັມໄປດ້ວຍຂີ້ຊາຍ ແລະ ສ່ວນທີ່ເຫຼືອກໍປ່ອຍໃຫ້ເຂົ້າສູ່ລະບົບອອຟໂຣດແບບອັດຕະໂນມັດ. ຄັນຊັ້ນເຮົາມາເລີ່ມກັນເລີຍ. ໄປກັນເລີຍ!